ພາກສ່ວນທຸລະກິດ ແລະ ປະຊາຊົນທີ່ປູກກາເຟ ສະຫຼຸບການເຄື່ອນໄຫວໂຄງການສົ່ງເສີມການປູກກາເຟສະມັດຕະພາບສູງ. ໃຫ້ທ່ານຜູ້ຊົມມາຕິດຕາມເນື້ອໃນໄປພ້ອມໆກັນ. ໃນວັນທີ 30 ຕຸລາ 2025 ທີ່ໂຮງງານແປຮູບກາເຟຈາກໝາກແດງເປັນໝາກສຳເລັດຮູບ ພ້ອມສົ່ງອອກທີ່ບໍລິສັດສົມໄຊຈະເລີນສົ່ງເສີມກະເສດ ຈຳກັດຜູ້ດຽວ ບ້ານກອງຕູນ ເມືອງປາກຊ່ອງ ແຂວງຈຳປາສັກ ໂດຍການເປັນປະທານຂອງທ່ານ ສົມໄຊ ລຸນທະປັນຍາ ປະທານບໍລິສັດສົມໄຊຈະເລີນສົ່ງເສີມການກະເສດ ຈຳກັດຜູ້ດຽວ, ມີທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ, ມີຄະນະກຳມະການປົກຄອງເມືອງເຫຼົ່າງາມ ແຂວງສາລະວັນ, ປະຊາຊົນຊາວສວນທີ່ເຂົ້າຮ່ວມໂຄງການທີ່ມາຈາກບັນດາບ້ານຂອງເມືອງປາກຊ່ອງ ແລະ ເມືອງເຫຼົ່າງາມ ແຂວງສາລະວັນ ມີຈຳນວນ 1,300 ກວ່າຄອບຄົວ, ມີພະນັກງານບໍລິສັດ, ພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມເຊັ່ນດຽວກັນ. ສະຫຼຸບການຈັດຕັ້ງປະຕິບັດໂຄງການສົ່ງເສີມການປູກກາເຟສະມັດຕະພາບສູງ, ຄຸນນະພາບດີ, ຕິດພັນກັບຕະຫຼາດທີ່ໝັ້ນຄົງ ສົກປີ 2024 ເຊິ່ງແມ່ນວາລະຄົບຮອບ 4 ປີ ໃນເຂດພູພຽງບໍລິເວນ ມີເນື້ອທີ່ທັງໝົດຢູ່ທີ່ 1,251 ເຮັກຕາ, 1,007 ຄອບຄົວ. ເມືອງປາກຊ່ອງມີເນື້ອທີ່ເຂົ້າຮ່ວມ 910.6 ເຮັກຕາ, 637 ຄອບຄົວ. ເມືອງເຫຼົ່າງາມມີ 339 ກວ່າເຮັກຕາ, ມີ 367 ຄອບຄົວ. ປີທີ 1 ເລີ່ມແຕ່ເດືອນສິງຫາປີ 2021 ຫາສິງຫາ 2022 ມີສະມາຊິກທັງໝົດຢູ່ທີ່ 20 ບ້ານ, ມີເນື້ອທີ່ 258 ເຮັກຕາ, ເທົ່າກັບ 187 ຄອບຄົວ. ໃນນັ້ນທາງບໍລິສັດໄດ້ຊ່ວຍທຶນສົ່ງເສີມເປັນມູນຄ່າ 5 ຕື້ກວ່າກີບ ແລະ ໄດ້ຮັບຜົນຜະລິດຢູ່ທີ່ 1,210 ຕົ້ນ, ສະເລ່ຍຜົນຜະລິດໄດ້ຮັບຂອງສະມາຊິກ 8 ຫາ 12 ຕົ້ນຕໍ່ເຮັກຕາ, ກວມເອົາ 70 ຫາ 75 ສ່ວນຮ້ອຍຂອງເນື້ອທີ່ທັງໝົດ. ສ່ວນປີທີ 4 ນັບຕັ້ງແຕ່ເດືອນສິງຫາປີ 2024 ຫາສິງຫາ 2025 ມີສະມາຊິກທັງໝົດຢູ່ທີ່ 38 ບ້ານ, ມີເນື້ອທີ່ຢູ່ທີ່ 1,251 ເຮັກຕາ, ມີ 1,007 ຄອບຄົວ. ສະເພາະປີນີ້ທາງບໍລິສັດໄດ້ຊ່ວຍໃຫ້ທຶນສົ່ງເສີມໄປແລ້ວ 34.2 ຕື້ກີບ, ຄາດຄະເນຜົນຜະລິດຈະໄດ້ຮັບບໍ່ຕ່ຳກວ່າ 14,000 ໂຕນ. ໃນລະດູການນີ້ ສະເລ່ຍຜົນຜະລິດທີ່ຊາວສວນຈະໄດ້ຮັບ 15 ຫາ 18 ໂຕນຕໍ່ເຮັກຕາ, ໃນນັ້ນກວມເອົາ 70 ສ່ວນຮ້ອຍຂອງເນື້ອທີ່ທັງໝົດ. ນອກຈາກນີ້ຍັງມີພີ່ນ້ອງຊາວສວນກາເຟສະເໜີເຂົ້າມາເປັນສະມາຊິກຢ່າງຕໍ່ເນື່ອງ, ຄາດວ່າຈະເພີ່ມຂຶ້ນໃນລະດູການທີ່ຕໍ່ມາ ບໍ່ຕ່ຳກວ່າ 700 ຫາ 1,000 ເຮັກຕາ. ສຳລັບເປົ້າໝາຍສູ້ຊົນຂອງໂຄງການໃນແຜນພັດທະນາ 5 ປີ ນັບຕັ້ງແຕ່ປີ 2021 ຫາປີ 2026 ຈະສູ້ຊົນໃຫ້ໄດ້ສະມາຊິກເຖິງ 1,500 ຫາ 2,000 ເຮັກຕາ ໃນເຂດພູພຽງບໍລະເວນ ແລະ ຄາດວ່າຈະໄດ້ຮັບຜົນຜະລິດ 15,000 ຫາ 20,000 ໂຕນຕໍ່ໜຶ່ງລະດູການ. ພິທີຄັ້ງນີ້ໄດ້ມີການມອບລາງວັນໃບຍ້ອງຍໍໃຫ້ບັນດາສະມາຊິກໂຄງການທີ່ມີຜົນງານດີເດັ່ນໃນສອງເມືອງ ໃນການສົ່ງເສີມການປູກກາເຟສະມັດຕະພາບສູງ, ເຊິ່ງມີປະເພດທີ 1 ມີ 189 ຄອບຄົວ 24 ບ້ານ, ປະເພດທີ 2 ມີ 159 ຄອບຄົວ ເທົ່າກັບ 25 ບ້ານ ແລະ ປະເພດທີ 3 ມີ 12 ຄອບຄົວ ເທົ່າກັບສາມບ້ານ, ໂດຍການໃຫ້ກຽດມອບຂອງທ່ານ ສົມໄຊ ລຸນທະປັນຍາ ປະທານບໍລິສັດສົມໄຊຈະເລີນສົ່ງເສີມການກະເສດຈຳກັດຜູ້ດຽວ. ແລະ ໃນໂອກາດນີ້ ທ່ານ ສົມໄຊ ລຸນທະປັນຍາ ປະທານບໍລິສັດສົມໄຊຈະເລີນສົ່ງເສີມການກະເສດຈຳກັດຜູ້ດຽວ ໄດ້ຕີລາຄາສູງເຖິງໝາກຜົນ ແລະ ຜົນສຳເລັດຂອງບັນດາສະມາຊິກໂຄງການທີ່ເອົາໃຈໃສ່ເຮັດແທ້ທຳຈິງ, ເຊິ່ງໄດ້ເຫັນຢ່າງເປັນຮູບປະທຳ, ສາມາດພັດທະນາຄອບຄົວຕົນເອງໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ພັດທະນາຕົນເອງໄປສູ່ຄວາມຈະເລີນຮັ່ງມີຍິ່ງຂຶ້ນໄປນັ້ນເອງທ່ານຜູ້ຊົມ. ເຊິ່ງວ່ານີ້ກໍເປັນອີກໜຶ່ງວຽກງານ ແລະ ກໍເປັນພາກສ່ວນທຸລະກິດ ແລະ ປະຊາຊົນທີ່ປູກກາເຟ ມີການສະຫຼຸບການເຄື່ອນໄຫວວຽກງານໂຄງການສົ່ງເສີມການປູກກາເຟ ໃຫ້ມີສະມັດຕະພາບທີ່ສູງນັ້ນເອງທ່ານຜູ້ຊົມ. ເຂົ້າໃຈພາບຂ່າວຄັ້ງນີ້ຈາກ ສິດທິໄຊ ແກ້ວທອນຈັນ.